ຮໂລ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເອັນ. ມື້ນີ້ພຸດຈະພາໝູ່ເພື່ອນ ອ້າຍເອື້ອຍ ແລະ ນ້ອງໆ ໄປຮຽນພາສາຈີນເນາະ. ກ່ອນອື່ນໝົດທີ່ເຮົາຈະຮຽນພາສາຈີນ ຂັ້ນທຳອິດເຮົາຈະຕ້ອງຮູ້ຈັກວ່າພາສາຈີນມັນມີອົງປະກອບແມ່ນຫຍັງແດ່ ເຊິ່ງວ່າທີ່ເຮົາຈະອ່ານໄດ້ ຂຽນເປັນ ອ່ານອອກສຽງ ມັນຈະມີສຽງປະກອບສະຫຼະ ແລະ ພະຍັນຊະນະມາປະກອບເຂົ້າກັນ ເພື່ອໃຫ້ເຮົາຮູ້ອ່ານ ແລະ ຮູ້ຂຽນ ຮູ້ພິມໃນແປ້ນພິມເນາະ. ເຊິ່ງຄຳນີ້ມັນຈະເອີ້ນວ່າພິນຢິນ. ເຊິ່ງພິນຢິນມັນກໍຈະແບ່ງອອກເປັນສອງຕົວ ນັ້ນກໍຄືຕົວພະຍັນຊະນະກັບຕົວອອກສຽງສະຫຼະ ເຊິ່ງຈະເປັນແນວໃດ ດຽວໄປເບິ່ງກັນເລີຍ. ມາເລີ່ມໃໝ່ອີກຄັ້ງໜຶ່ງເນາະ. ໂຕທຳອິດມັນຈະແບ່ງອອກເປັນໝວດໝູ່ເນາະ. ມັນຈະມີໄປນຳເຮົາ ໂປ ໂພ ໂມ ໂຟ ໂຕນີ້ເປັນໝວດໜຶ່ງ ແລ້ວກະ ເຕີ ເທີ ເນີ ເລີ ໂຕນີ້ຢູ່ອີກກຸ່ມໜຶ່ງ ແລ້ວກະ ເກີ ເຄີ ເຮີ ພວກນີ້ສາມໂຕມັນຈະຢູ່ອີກກຸ່ມໜຶ່ງ ແລ້ວກະ ຈີ ຊີ ຊີ ພວກນີ້ຈະຢູ່ອີກກຸ່ມໜຶ່ງ. ດຽວມື້ນີ້ຈະສອນຮອດໂຕຊີແລ້ວກັນເນາະ. ດຽວມື້ນີ້ພຸດຈະສອນກ່ອນ 13 ໂຕເນາະ. ດຽວເຮົາໄປຮຽນໄປຟັງນຳກັນເລີຍ. ປົ ໂພ ໂມ ໂຟ ແຕ່ລະຄົນອອກສຽງໄປນຳກັນເນາະ. ຖ້າຟັງບໍ່ຊັດເຈນກະ ດຽວຍ້ອນກັບໄປຟັງອີກກະໄດ້. ເຕີ ເທີ ເນີ ເລີ. ດຽວໄປກຸ່ມໃໝ່ເລີຍເນາະ. ເກີ ເຄີ ເຄີ ຈີ ຊີ ຊີ. ດຽວມື້ນີ້ເຮົາເອົາສ່ຳນີ້ເນາະ. ບາດນີ້ກະແລ້ວ ກັບໄປພົບກັນໃໝ່ໃນຄລິບໜ້າ. ແລະແລ້ວບົດຮຽນເຮົາມື້ນີ້ກະໝົດຈົບສ່ຳນີ້ເນາະ. ສຳລັບໃຜທີ່ວ່າມັກວິດີໂອນີ້ກະຢ່າລືມກົດໄລກົດແຊໄປໃຫ້ໝູ່ຄົນອື່ນທີ່ຄິດວ່າເຂົາເຈົ້າຢາກຮຽນພາສາຈີນນຳເນາະ. ແລ້ວກະທ້າຍຄລິບ ຖ້າໃຜຢາກໃຫ້ພຸດສອນກ່ຽວກັບຄຳສັບຫຍັງອີກກະຄອມເມັນໄວ້ກ້ອງຄລິບເນາະ. ຢ່າລືມເດີ. ບາຍບາຍ.